ລົດເມສີເຫຼືອງ ຫຼືວ່າລົດເມ BRT ເນາະ ຂົນສົ່ງໃນຕົວເມືອງ ຫຼືວ່າລົດເມດ່ວນເນາະ. ປັດຈຸບັນນີ້ນອກຈາກເພິ່ນຈະນຳໃຊ້ໃນສະເພາະເສັ້ນທາງຂອງລົດເມ BRT ແລ້ວ ເພື່ອປັບໃຫ້ເຂົ້າກັບໃນຄວາມເໝາະສົມ ແລະ ແທດເໝາະເນາະ ກັບສະພາບປັດຈຸບັນ ໄດ້ນຳມາແລ່ນໃນເສັ້ນທາງບາງເສັ້ນທາງເນາະ ໃນນະຄອນຫຼວງວຽງຈັນເນາະ ເພື່ອເປັນການແບ່ງເບົາໃນເລື່ອງຂອງຄ່າໃຊ້ຈ່າຍ ເພາະວ່າຕາມສະພາບຄວາມເປັນຈິງໃນປັດຈຸບັນນີ້ເນາະ ທີ່ເອີ້ນວ່າລາຄານ້ຳມັນທີ່ດີດຕົວຂຶ້ນສູງເທົ່າຕົວເນາະ ກໍເລີຍເຮັດໃຫ້ວ່າເພິ່ນໄດ້ປັບປ່ຽນເນາະ ຈາກເປັນລົດເມມິນິບັສເນາະ ຫັນມາໃຊ້ເປັນລົດເມ BRT ເນາະ ເພື່ອແລ່ນຮອງຮັບເອົາຜູ້ໂດຍສານ ໂດຍສະເພາະແມ່ນສາຍ 23 ເນາະ ຖ້າຊິບໍ່ຜິດ ຈາກທ່າງ່ອນເນາະ ຫາຕະຫຼາດເຊົ້ານັ້ນເອງເນາະ ກໍຄືເພິ່ນຈະໄປຮັບເນາະ ຄົນຢູ່ທີ່ສົ້ນຂົວທ່າງ່ອນເນາະ ແລ້ວພາໄປສົ່ງຢູ່ທີ່ສະຖານີລົດເມ BRT ສະພັງເມິກເນາະ. ຫຼັງຈາກນັ້ນໃຫ້ນັ່ງລົດ BRT ສະພັງເມິກເນາະ ເຂົ້າໄປຕະຫຼາດເຊົ້າອີກເທື່ອໜຶ່ງເດີທຸກທ່ານ. ອັນນັ້ນກໍຄືວິທີການຂອງເພິ່ນເນາະ ໃນການຮັບສົ່ງຜູ້ໂດຍສານ ຈະບໍ່ແມ່ນແລ່ນຈາກຕະຫຼາດເຊົ້າເນາະ ໄປຈົນຮອດທ່າງ່ອນ ແລ່ນຈາກທ່າງ່ອນຮອດຕະຫຼາດເຊົ້າເດີທຸກທ່ານເນາະ. ອັນນີ້ຈະແມ່ນຢູ່ໃນເຂດພື້ນທີ່ຈຸດທີ່ຂ້າພະເຈົ້າເຄີຍນຳສະເໜີເນາະ ເພິ່ນຍ້າຍສຳນັກງານຫ້ອງການເນາະ ຈາກຕົວເມືອງເຂົ້າມາໃນເຂດພື້ນທີ່ນອກເນາະ ກໍຄືໃນແຖວໆນັ້ນເນາະ ເຂດເອີ້ນວ່າທາງຟາກທາງດ້ານນີ້ເລີຍເນາະ ຄືຢ່າງທີ່ທຸກທ່ານເຫັນນີ້ ນັບຕັ້ງແຕ່ສ່ວນນີ້ໄປຈົນຮອດບ້ານດົງໝາກຄາຍ ກໍຄືເປັນເຂດພື້ນທີ່ທີ່ເປັນຂອງເຂດດິນຂອງລັດຖະບານເນາະ ເພິ່ນໄດ້ມາສ້າງໂຮງງານ ສ້າງອັນສຳນັກງານເນາະ ເອີຍ ບໍ່ແມ່ນໂຮງງານເນາະ ສຳນັກງານ ຫ້ອງການ ໂຮງຮຽນອີ່ຫຍັງຕ່າງໆເນາະ ຢູ່ໃນພື້ນທີ່ແຖວນີ້ນີ້ ບໍ່ວ່າຈະເປັນພະແນກກະສິກຳ ສິ່ງແວດລ້ອມບໍ ຫຼືວ່າຕ່າງໆເນາະ ແຖວນີ້ຈະມີເບິດເລີຍເດ້ທຸກທ່ານເນາະ ໄປຈົນຮອດແຖວດົງໝາກຄາຍ ແລ້ວກໍຈະມີສວນສາທາລະນະລາວຫວຽດເນາະ ກໍຄືຢູ່ດົງໝາກຄາຍ ກົງກັນຂ້າມກັບຕະຫຼາດດົງໝາກຄາຍນັ້ນເອງເນາະ. ອັນນີ້ເປັນອີກໜຶ່ງສິ່ງເນາະ ໜຶ່ງເລື່ອງລາວເນາະທີ່ເກີດຂຶ້ນ ແລ້ວກໍການປ່ຽນແປງໃນສະພາບປັດຈຸບັນນີ້. ຂ້າພະເຈົ້າຊິພາທຸກທ່ານເນາະໄປຕະຫຼາດລາວ ຈະເດີນທາງເນາະ ອອກຈາກທ່າງ່ອນໄປຕະຫຼາດລາວ ຊິພາທຸກທ່ານໄປຕາມລ່າຫາຂຽດເນາະ. ຂຽດ ທຸກທ່ານເຄີຍເຫັນຕົວຂຽດບໍ່? ຂ້າພະເຈົ້າຊິເອົາໄປເຮັດແຈ່ວເນາະ ຢາກກິນແຈ່ວຂຽດກັບລວກຜັກ ເອີ້ນວ່າຜັກອັນ ຜັກຕາມລະດູການເນາະ ຜັກເນາະ ອັນ ນຶກບໍ່ອອກເນາະ ນຶກຊື່ບໍ່ອອກ ແຕ່ວ່າຢາກເນາະ ຢາກກິນກັບເຂົ້າໜຽວຮ້ອນໆເດ້ທຸກທ່ານເນາະ. ອັນນີ້ຈະແມ່ນເຂດປ່າສະຫງວນຫ້ວຍຍາງນີ້ ໄປຈົນຮອດດົງໝາກຄາຍ ໄປພື້ນທີ່ແຖວນັ້ນເລີຍ. ອັນນີ້ແມ່ນຂຶ້ນກັບຄວາມຮັບຜິດຊອບເນາະ ຂອງທາງລັດຖະບານເນາະ ເປັນດິນຂອງລັດຖະບານນັ້ນເອງ. ຟາກທາງດ້ານນີ້ເນາະ ແຕ່ອີກຟາກທາງດ້ານໜຶ່ງແມ່ນບ້ານເຮືອນເນາະ ດິນຂອງປະຊາຊົນນີ້ແຫຼະເນາະທຸກທ່ານ. ແຖວນີ້ເຂົາເຈົ້າຈະຂາຍກ່ຽວກັບພືດເນາະ ກະສິກຳ ພືດ ກໍແມ່ນຢູ່ໃນຕະຫຼາດດ່ານຊ້າງເນາະ. ຖ້າວ່າເປັນເຄື່ອງຫັດຖະກຳອີ່ຫຍັງຕ່າງໆ ແມ່ນແຖວນີ້ຈະຫຼາຍເດ້ເນາະ ຂາຍເຄື່ອງຫັດຖະກຳ ເປັນປະມານນີ້ເລີຍ ສອງຂ້າງທາງເລີຍ. ຖ້າຢາກໄດ້ຄົກສາກໝໍ້ແຫ້ງແສກກະໂປະເນາະ ເຄື່ອງໃຊ້ຄົວເຮືອນມາເອົາຢູ່ນີ້. ແລ້ວຟາກທາງດ້ານນີ້ກໍຈະແມ່ນເປັນສວນສາທາລະນະແຫ່ງໃໝ່ແຫ່ງທຳອິດໃນເມືອງໄຊທານີ ແລ້ວກໍຂອງນະຄອນຫຼວງວຽງຈັນເນາະ ສວນມິດຕະພາບລາວຫວຽດ ຟາກທາງດ້ານນີ້ເລີຍ. ທາງດ້ານນີ້ເຂົ້າດົງໝາກຄາຍນີ້ເນາະ ທາງດ້ານນີ້ເຮົາກໍຈະເຂົ້າໃນຕົວເມືອງນີ້ເນາະ ໄປທາງດ້ານໂຊນທາງດ້ານນີ້ເອງ. ອອກຈາກພື້ນທີ່ນີ້ຫາໃນຕົວເມືອງກໍປະມານ 19 ຫຼັກເດີທຸກທ່ານ ກໍບໍ່ໄກເດ້ ຕ່າງແຕ່ວ່າໄລຍະຂອງການເດີນທາງຈັ່ງຊີ້ ໄລຍະທາງມັນບໍ່ໄກເນາະ ແຕ່ວ່າຕາມສະພາບຂອງການເດີນທາງແລ້ວ ອີງກັບອັນນັ້ນເນາະ ກໍຈະເຮັດໃຫ້ອັນນັ້ນໄປຕື່ມອີກເນາະ. ນັບຕັ້ງແຕ່ແຖວນີ້ຂຶ້ນໄປ ບ້ານເຮືອນກໍຊິແມ່ນອັນນ່າ ຕິດໆກັນແລ້ວໄດ໋ເນາະ. ບ້ານດອນຕິ້ວ, ຟາກຄຳໜຶ່ງຈະແມ່ນເປັນບ້ານດ່ານຊ້າງເນາະ. ອອກຈາກດ່ານຊ້າງໄປກໍຈະແມ່ນດອນຕິ້ວ, ດອນຕິ້ວກໍຈະແມ່ນໄຊສະຫວ່າງ, ດອນນູນ ໄປຈັ່ງຊີ້ເນາະ. ກໍຖືວ່າ ແລ້ວສະຖານີລົດໄຟນະຄອນຫຼວງວຽງຈັນເນາະ ກໍແມ່ນຢູ່ໃນເຂດຂອງດອນນູນເດ້, ຢູ່ຟາກທາງດ້ານເທິງນີ້ເນາະ, ໃກ້ໆກັນນີ້ເລີຍ. ດ້ານໜ້າຂອງສະຖານີກໍແມ່ນ ຈະບໍ່ໄດ້ຢູ່ໃນຕົວເມືອງເນາະ, ສຳລັບສະຖານີລົດໄຟລາວຈີນ ກໍຈະແມ່ນຢູ່ພີ້ ເມືອງໄຊທານີນີ້ເນາະ, ຢູ່ບ້ານດອນນູນ ເຂດດອນນູນເນາະ, ແຕ່ວ່າຂຶ້ນກັບບ້ານໄຊບໍ່ເນາະ, ຂ້າພະເຈົ້າກໍບໍ່ແນ່ໃຈວ່າແມ່ນຂຶ້ນກັບບ້ານໄຊບໍ່, ແຕ່ວ່າຢູ່ໃນເຂດດອນນູນ. ອັນນີ້ຈະແມ່ນເປັນບ້ານດອນຕິ້ວເດີທຸກທ່ານເນາະ, ສອງຂ້າງທາງ ເສັ້ນທາງເລກທີ 10 ອອກຈາກນີ້ໄປຮອດວົງວຽນດອນນູນ ກໍຊິແມ່ນປ່ຽນເສັ້ນທາງແລ້ວເນາະ, ຈະບໍ່ແມ່ນເປັນເສັ້ນທາງເລກທີ 10 ແລ້ວ, ກໍຈະກາຍເປັນເສັ້ນທາງ ເອີ້ນວ່າຖະໜົນໄກສອນພົມວິຫານ. ນີ້ໆ ມາອີກແລ້ວ ມາອີກແລ້ວ ເຫັນແລ້ວນະທຸກທ່ານ, ນີ້ຈັບໄດ້ແລ້ວຄັນໜຶ່ງ. ນີ້ໆ ລົດເມ BRT ເນາະ, ນີ້ເພິ່ນເອົາມາແລ່ນຮັບສົ່ງຜູ້ໂດຍສານເນາະ, ຮັບສົ່ງມວນຊົນ ແລ່ນຈາກສະຖານີລົດ BRT ສະພັງໝຶກເນາະ ມາຫາສົ້ນຂົວທ່າງ່ອນ ຈ່າຍ 10,000 ກີບເນາະ, ແຕ່ເຮົາຂີ່ລົດ BRT ໃນສາຍທາງຂອງ BRT ເນາະ, ກໍຄືສະຖານີ ມຊ ເນາະ ຫາສະຖານີສວນເຈົ້າຟ້າງຸ່ມ ແມ່ນ 0 ກີບເນາະ, ແມ່ນຂີ່ຟຣີໃນປັດຈຸບັນນີ້. ສະພາບອາກາດປ່ຽນແປງຕະຫຼອດເວລາເລີຍເນາະ, ກໍເອົາແນ່ເອົານອນກັບສະພາບອາກາດບໍ່ໄດ້ເລີຍ. ເຂດດອນນູນນີ້ເນາະ, ແຖວນີ້ ເອີ້ນວ່າເປັນເຂດຈຸດສຸມ ເມືອງໄຊທານີ ບ້ານໄຊສະຫວ່າງ, ອອກຈາກໄຊສະຫວ່າງໄປກະດອນນູນ. ຈະມີປ້າຍບອກເນາະ, ຕໍ່ໄປກະແມ່ນບ້ານດອນນູນ. ອອກຈາກນີ້ໄປປະມານ 2 ຫຼັກນີ້ແຫຼະເນາະ, ກໍຈະແມ່ນຮອດສະຖານີລົດໄຟເດ້. ອັນນີ້ຈະແມ່ນເປັນເສັ້ນທາງລົດໄຟ. ຄ້ອຍດອນນູນທາງດ້ານໜ້ານີ້ກໍຈະມີເປັນຕະຫຼາດຂາຍຂອງກິນສຸກຂອງດອນນູນທາງດ້ານໜ້ານີ້. ສະພາບອາກາດແມ່ນມືດຄຶ້ມຫຼາຍເນາະ, ອາກາດເຢັນລົມແບບນີ້ ຝົນຊິຕົກອີກແລ້ວເນາະ, ຫາກະຕົກເຊົາແລ້ວກະຕົກອີກເດ້. ສ່ວນຢູ່ດອນນູນນີ້ທຸກທ່ານ ສະພາບອາກາດແມ່ນປ່ຽນແປງຕະຫຼອດເວລາເລີຍ, ດຽວຕົກດຽວເຊົາເນາະ. ອັນນີ້ເນາະ ຕະຫຼາດຂາຍຂອງກິນສຸກ ຟາກທາງກັບຊ້າຍມືເມື່ອກີ້ນີ້. ເພິ່ນມີປ່ຽນຈຸດຣີເທີນລົດໃໝ່ເນາະ, ຈາກແຕ່ກ່ອນທາງດ້ານໜ້ານີ້ຈະມີເປັນສີ່ແຍກໄຟແດງຂອງດອນນູນ, ແລ້ວເນື່ອງດ້ວຍວ່າເພິ່ນໄດ້ມີການນຳໃຊ້ມາໄດ້ໄລຍະໜຶ່ງເນາະ, ເພິ່ນມາເຮັດໄຟແດງໃສ່ ເຮັດສີ່ແຍກໄຟແດງໃສ່ ແລ້ວເຮັດໃຫ້ມີລົດຕິດເນາະ, ກະເລີຍເພິ່ນມີການມາປ່ຽນ ເອົາໄຟແດງອອກ ເອົາສີ່ແຍກອອກມາໃຫ້ປ່ຽນສະເພາະມີຈຸດຣີເທີນເນາະ. ຂ້າພະເຈົ້າຮູ້ສຶກວ່າຈາກທີ່ເຫັນສະພາບທີ່ມີການປັບປຸງໃໝ່ເນາະ, ບໍ່ໃຫ້ມີສີ່ແຍກ ແລ້ວຮູ້ສຶກວ່າມັນທ່ຽວງ່າຍເນາະ, ຮູ້ສຶກວ່າທ່ຽວງ່າຍນະ. ເຮົາຊິເຂົ້າໃນຕົວເມືອງນີ້ແມ່ນ ຈາກແຕ່ກ່ອນນີ້ເນາະ ບາງເທື່ອນີ້ມັນຈະ ຄົນລາວເຮົາເນາະ, ອັນນີ້ຂ້າພະເຈົ້າເວົ້າວ່າພາບໂດຍລວມເລີຍເນາະ, ຂ້າພະເຈົ້າຈະບໍ່ເຈາະຈົງວ່າທ່ານໃດທ່ານໜຶ່ງເດ້ເນາະ, ແຕ່ວ່າພຶດຕິກຳການນຳໃຊ້ລົດເນາະ ກໍຄືແມ່ນ ຖ້າວ່າລົດວ່າງເນາະ ໄຟແດງກໍຕາມເນາະ, ຖ້າວ່າມັນວ່າງຫັ້ນນະ ແມ່ນຈະພາກັນລ່ວງໄຟແດງ ລ່ວງສີ່ແຍກ ສາມແຍກ ເປັນປະມານນີ້ເນາະ. ມັກໃຫ້ເຫັນນະ ແລ້ວກະເວລາເຮົາຂີ່ລົດເຂົ້າໃນຕົວເມືອງນີ້ມັກຕື່ນເນາະ ແລ້ວກະມັກເກີດອຸບັດຕິເຫດເນາະ. ແຕ່ວ່າຫຼັງຈາກທີ່ເພິ່ນມາປັບປ່ຽນ ເພິ່ນຫາກໍເລີ່ມປ່ຽນມາຫວ່າງຕົ້ນເດືອນພຶດສະພາມານີ້ເອງເນາະ, ຂ້າພະເຈົ້າຮູ້ສຶກວ່າມັນສະດວກຂຶ້ນເນາະ, ຄົນທີ່ຈະຂັບລົດເຂົ້າໃນຕົວເມືອງນີ້ ຮູ້ສຶກວ່າມັນສະດວກຂຶ້ນຫຼາຍເນາະ, ແລ້ວກະຫຼີກລ່ຽງໃນການທີ່ຈະເກີດອຸບັດຕິເຫດໄດ້ເດ້ເນາະ, ຂ້າພະເຈົ້າເຊື່ອແບບນັ້ນ. ກະເຫັນໄດ້ວ່າທາງມັນໂລ່ງຂຶ້ນເນາະ, ເຮົາກໍບໍ່ຕ້ອງໄດ້ມາຊະລໍລົດ ແລ້ວກະມາອັນນັ້ນອີກເນາະ. ຮູ້ສຶກວ່າໂອເຄຂຶ້ນຫຼາຍ. ແຕ່ວ່າຈຸດຣີເທີນກັບກໍຄືຢູ່ໃນຊ່ວງຂອງທາງດ້ານໜ້ານີ້ ຈຸດນີ້ເດ້ ປ່ຽນໃໝ່ເດ້ ເດ້ ເຫັນອີກຄັນໜຶ່ງແລ້ວເນາະ ລົດເມ BRT ເພິ່ນເອົາມາແລ່ນນີ້ ບໍ່ແມ່ນສີ່ຄັນບໍທຸກທ່ານເນາະ ແລ່ນສະເພາະເສັ້ນທາງເສັ້ນນີ້ເນາະ ສະເພາະເສັ້ນອອກມາຕັ້ງແຕ່ສະຖານີສະພັງເມິກ ມາທີ່ສົ້ນຂົວທ່າງ່ອນເນາະ ບໍ່ສີ່ ເພາະວ່າຕ້ອງໄດ້ສັບກັນຊີ້ເນາະ ສາມ ຫຼືວ່າສີ່ຄັນນີ້ແຫຼະເນາະ. ແຕ່ວ່າເພິ່ນເອົາມາແລ່ນນຳໃຊ້ເສັ້ນທາງຂອງລົດເມ BRT ນີ້ແມ່ນ 10 ປາຍຄັນພຸ້ນເນາະທຸກທ່ານ ຕາມທີ່ຂ້າພະເຈົ້າສອບຖາມອ້າຍໂຊເຟີຄົນຂັບເນາະ ເພິ່ນບອກວ່າ 16 ກໍ 16 ປະມານນີ້ແຫຼະເນາະ ທີ່ເພິ່ນເວົ້າໃຫ້ຟັງໃນກ່ອນໜ້ານີ້ ເອົາມານຳໃຊ້ ແລ້ວກໍເອົາໄປໃຊ້ໃນເສັ້ນທາງອື່ນໆຕື່ມອີກເນາະ. ນີ້ຮອດແລ້ວເນາະ ສີ່ແຍກໄຟແດງດົງໂດກ ນີ້ເນາະ ຂ້າພະເຈົ້າຊິໄປຕະຫຼາດລາວ ໄປຊອກຫາໂຕຂຽດເນາະ ໂຕຂຽດ ຍັງບໍ່ແລ້ວກັບໂຕຂຽດເດີທຸກທ່ານເອີຍ ຊອກກິນໂຕຂຽດໃຫ້ໄດ້ເດ້ເນາະ. ນີ້ສີ່ແຍກໄຟແດງດົງໂດກ ຂີ່ເຊືອເຂົ້າໃນຕົວເມືອງ ລ້ຽວທາງກ້ຳຊ້າຍຊີ້ ເຮົາກໍຈະອອກໄປໃສ່ເສັ້ນທາງ 450 ປີ. ທາງກ້ຳຂວາກໍແມ່ນອອກໄປໃສ່ທາງດ່ວນວຽງຈັນວັງວຽງເນາະ. ສະພາບອາກາດແມ່ນ ອູ້ ຟ້າມືດຄຶ້ມຫຼາຍ ຝົນຈະຕົກ. ໃນເມືອງນີ້ຄຶ້ມແຮງຫຼາຍໆ ຂີ້ເຝື້ອກ້ອນບັກໃຫຍ່ເລີຍທຸກທ່ານເນາະ. ຕົກແນ່ນອນລະ ມັນກໍຈະຕົກເປັນບາງຈຸດໄປເດີທຸກທ່ານ ຈະບໍ່ເຖິງຂັ້ນວ່າຕົກເປັນຈຸດໃຫຍ່ເນາະ. ອັນນີ້ຂ້າພະເຈົ້າຊິລ້ຽວທາງກ້ຳຊ້າຍເນາະ ໄປໃສ່ເສັ້ນທາງ 450 ປີ ໄປຕະຫຼາດລາວກັນເນາະ ຕາມລ່າຫາໂຕຂຽດ. ລົດຕິດຫຼາຍເນາະ ຟາກທາງດ້ານນັ້ນ ເສັ້ນທາງອັນທີ່ອອກມາຕັ້ງແຕ່ຄິວລົດສາຍໃຕ້ ແລ້ວກໍອອກມາຕັ້ງແຕ່ເສັ້ນທາງ 400 ເນາະ ລົດຕິດ ຟາກທາງອີກດ້ານໜຶ່ງເນາະ. ປູ້ນ ກອງຂີ້ເຝື້ອກ້ອນບັກໃຫຍ່ເລີຍ ແຕ່ກໍບໍ່ແມ່ນເລື່ອງຜິດປົກກະຕິເນາະ ມັນເປັນເລື່ອງປົກກະຕິໃນສະພາບອາກາດແບບນີ້ເນາະ ໃນລະດູນີ້. ນີ້ທາງດ້ານໜ້ານີ້ກໍຈະແມ່ນເປັນສະຖານີຄິວລົດເມສາຍໃຕ້ເນາະ ກໍຢູ່ເສັ້ນທາງດຽວກັນເນາະ ທີ່ຈະໄປຫາສະຖານີລົດໄຟລາວຈີນໄດ໋. ລົດໄຟລາວຈີນກໍຢູ່ຖັດຈາກນີ້ໄປປະມານ 2 ຫຼັກເນາະ. ອັນນີ້ຈະແມ່ນທາງເຂົ້າເນາະ ຂອງສະຖານີຄິວລົດເມສາຍໃຕ້ເນາະ. ເຮົາຊິເດີນທາງໄປແຂວງທາງພາກໃຕ້ຂອງລາວ ເຮົາກໍຈະມາຂຶ້ນຢູ່ພີ້ເລີຍເນາະ. ອັນນີ້ຈະແມ່ນຕະຫຼາດລາວ ຮອດແລ້ວເດີ ຕາມລ່າຫາຂຽດ. ລົດຫຼາຍໆ ລົດຜ່ານໂມງນີ້ ແລ້ວກໍຕະຫຼາດນີ້ເປັນຕະຫຼາດໃຫຍ່ເນາະ ຄົນກໍຫຼາຍໆ. ເໝືອນວ່າຈະເປັນລົມແດງເນາະ ລົມແດງ ລົມອັນນັ້ນ. ເຂົ້າຈອດດ້ານໃນເນາະ ເດີ່ນເປັນຕະຫຼາດທີ່ວ່າເດີ່ນຈອດລົດກວ້າງໆ. ເປັນການບັນທຶກລົດເຂົ້າອອກທີ່ແບບວ່າ ຂ້າພະເຈົ້າເຫັນວ່າໃນຕະຫຼາດນະຄອນຫຼວງວຽງຈັນ ມີຕະຫຼາດນີ້ຕະຫຼາດດຽວເນາະ ທີ່ວ່າຮູ້ສຶກວ່ານຳໃຊ້ລະບົບຄວາມທັນສະໄໝເນາະ ຂໍໃຊ້ຄຳວ່າທັນສະໄໝເນາະ ອັນ ເອີ້ນວ່າມັນເປັນ ຫາກະເຫັນເນາະ ເວົ້າງ່າຍໆ ກໍຫາກະເຫັນທີ່ເພິ່ນນຳໃຊ້ລະບົບແບບນີ້ເນາະ ນຳໃຊ້ລະບົບທີ່ວ່າເກັບບັນທຶກເນາະ ລົດເຂົ້າອອກດ້ວຍກ້ອງຈັ່ງຊີ້ເນາະ ຮູ້ສຶກວ່າຫາກະເຫັນ ເປັນຕະຫຼາດທີ່ວ່າເດີ່ນຈອດລົດກວ້າງໆ ເລີຍທຸກທ່ານນະ ສຳລັບຕະຫຼາດລາວນີ້ ທາງດ້ານຫຼັງພີ້ບັກຫຼາຍໆເລີຍ ເປັນຕະຫຼາດ